ທ່ານໝໍ ແຜເຈົ້າຕອນທີແລກເຈົ້າເອົາຫຍັງໃສ່ນະ? ນ້ຳຍ່ຽວ ຂໍອະນຸຍາດນຳ. ນ້ຳຍ່ຽວ. ໂດຍ ນ້ຳຍ່ຽວແກງໜໍ່ໄມ້. ແກງໜໍ່ໄມ້ ເຮັດແນວໃດແກງໜໍ່ໄມ້? ແກງໜໍ່ໄມ້ແລ້ວເອົານ້ຳມັນມາຖອກໃສ່. ເອົານ້ຳມັນມາຖອກໃສ່. ຖອກໃສ່ໃຫ້ມັນໝາດນະ ໝາກເຟືອງມັນຍັງຄົບເບິດ ໃສ່ໃຫ້ມັນໝາດ. ໝາກເຟືອງເຈົ້າເຮັດແນວໃດ? ມາລະບີບໃສ່. ບີບໃສ່. ບີບໃສ່ວ່າຈະໃຫ້ຊີ້ນໝາດແລ້ວໃຫ້ມັນດີນະ. ເອົາຊີ້ນໝາດ. ເອີ ໃຫ້ມັນຊີ້ນໝາດ ໃຫ້ມັນດີ ກໍບໍ່ເຊົາ. ແກງໜໍ່ໄມ້ກໍໃສ່ແລ້ວ. ໝາກເຟືອງກໍໃສ່. ໃສ່. ສົ້ມນີ້ ສົ້ມໝາກນາວນີ້ກໍໃສ່ບໍ່? ບໍ່ ບໍ່ໄດ້ໃສ່ສົ້ມໝາກນາວ. ຊື່ວ່າຮາກໄມ້ຫາມາໃສ່ຫຼາຍໆອັນ. ບາດນີ້ຫັ້ນ ເອົາ ບາດນັ້ນ ມັນຮ້ອນ. ມັນຮ້ອນ. ເອີ ທາງພຸ້ນແຫຼະ. ຊົງເສື້ອກະ ນົກມັນຮ້ອນ ອອກຮ້ອນ ມັນຄືວ່າມັນຊິອອກ ມັນຢາກຮ້ອນ ມັນກະຕົນກະໂຕ ມັນມັດຫັ້ນນະ. ແບບວ່າມັນມັດ ມັນແບບອອກກະວົນກະວາຍເນາະ. ກະວົນກະວາຍ ມັນກໍນຸ່ງເສື້ອບໍ່ໄດ້ແລ້ວ ມັນບໍ່ເຢັນນີ້ນະ. ແບບວ່າມັນກະວົນກະວາຍ ແບບວ່າມັນບໍ່ໄດ້ຮ້ອນ ແບບວ່າຮ້ອນແບບແດດຮ້ອນຫຍັງເນາະ. ມັນຮ້ອນແບບວ່າ ຮ້ອນແບບແຜ ແບບວ່າບາດແຜ ກາງຄືນນອນນີ້ບໍ່ໄດ້ຫົ່ມຜ້າຈັກຄືນໃດ. ອໍ ບອກແຈ້ງ. ເຄີຍຢູ່ບໍ່ ເຮົານຸ່ງຊົງແລ້ວເຮົານອນ ເວລາເຮົານອນເຕັງເນຍ ເຮົາທັບແລ້ວມັນຊົງມັນຕິດກັບບາດແຜນະ. ມີ ມີ ຕອນເຊົ້າ ມີ ຈີກອອກ. ມີ ຈີກອອກກໍໄປເຈັບອີກບາດນີ້. ເຮົາໄປຢາມັນວ່າມັນຊິດີ ວ່າມື້ນີ້ໃສ່ຢາ ມື້ອື່ນຊິດີ ມື້ອື່ນໃສ່ຢາ ມື້ຮືຊິດີ. ເຮັດໄປມາກໍກວ້າງໄປ ກວ້າງໄປ ກວ້າງໄປ ໜັກເຂົ້າ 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 ນີ້ຈັ່ງວ່າ. ຖ້າບໍ່ມີຜູ້ໃຫຍ່ມາ ຖ້າບໍ່ມີແບບວ່າຄົນພາໄປຫາໝໍນີ້ ເຈົ້າຊິເຮັດແນວໃດ? ສົມມຸດວ່າມັນບໍ່ມີ ໄຫ້ຮ້ອງຢູ່ນຳມຸ້ງນີ້ແຫຼະ ມັນບໍ່ມີນະ ຊິເຮັດ ເປັນຫຍັງຢ່າງໄຫ້ ຖາມໃນຈິດໃຈ. ໄຫ້ຢ້ານຕາຍປະເຮືອນ. ອໍ ຄວາມຈິງເພິ່ນເຮັດ ແມ່ໃຫຍ່ໃຈບຸນເພິ່ນເຮັດເຮືອນເຮັດຊານໃຫ້ແລ້ວ ແລ້ວເປັນວ່ານີ້ ບາງເທື່ອມັນເປັນມະເຮັງກິນຮອດລູກເລີຍ ສະບາຍເລີຍນະ ຕ້ອງຕາຍແນ່ນອນວ່ານີ້. ໂອ້ ບໍ່ແມ່ນບໍ່ວ່າໄຫ້ວ່າຢາກໃຫ້ເພິ່ນປົວບາດປົວແຜໃຫ້ແບບນີ້? ບໍ່ ເຂົາບໍ່ໄດ້ວ່າດອກ. ອໍ ບໍ່ໄດ້ວ່າຈັ່ງຊັ້ນ. ບໍ່ໄດ້ວ່າຈັ່ງຊັ້ນ. ອໍ ໄຫ້ຢ້ານວ່າແບບໃຫ້ເພິ່ນເຮັດເຮືອນໃຫ້ແລ້ວບັດຊິຕາຍປະແບບງ່າຍໆແບບນີ້ບໍ່? ໂດຍ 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 ໂດຍ. ອໍ ຄວາມໝາຍທ່ານໝໍ ແລ້ວ ໃຜຊິປົກປັກຮັກສາບາດນີ້ນະ? ໂອ້ຍ ຜູ້ເຂົາຢູ່ນັ້ນແຫຼະ. ເອີ ແຕ່ວ່າ ເຈົ້າວ່າຢູ່ ບາດນີ້ຄິດວ່າ ປ້າ ຊີວິດເຮົານີ້ ໂດຍ ເພິ່ນເຮັດເຮືອນເຮັດຊານໃຫ້ແລ້ວ ບາດແຜເຮົາກໍບໍ່ດີ ບໍ່ຊື່ນບໍ່ຫັນນີ້ ມັນກໍ ບຸນ ຊິເວົ້າແລ້ວກໍຜົມບໍ່ຫວີນະ ບໍ່ຈັກຫວີຮອດຜົມນະ ຂອງມັນບໍ່ສະຫວ່າງນະ ກະໂຕເດ້ນະ. ແຕ່ສົມມຸດວ່າມັນຊິເປັນເປ້ເປັນຮ້ອຍເນາະ ສົມມຸດວ່າມັນຊິເຫັນເປັນເປ້ເປັນຮ້ອຍ ເຮົາພັດຍ່າງບໍ່ໄດ້ ເປັນຮ້ອຍ ນີ້ມັນພໍຍ່າງໄດ້ນີ້ ກະເທດກະເທດກະຢ່າມັນ ເລື່ອງກະຢ່າ ຄະແນນບໍ່ເຈັບ. ແຕ່ຕ້ອງມີໂອກາດເຮົາກ້ຽງຫັ້ນນະ. ໂດຍ ໂດຍ. ເອີ ເຮົາບໍ່ເຈັບບໍ່ປວດເດ້ຈ້ະ. ແມ່ນ ແມ່ນ. ອັນເພິ່ນຜູກຂາເດີງຕຶກໆ ເດີງໆ ລາວບໍ່ໄດ້ເຈັບເດ້ ລາວກໍຫວີຜົມແຍງແວ່ນແຕ່ງໂຕໄດ້ ລາວກໍໄດ້ ຂາລາວເດ້ງຢູ່ ຂອງລາວງາມໄດ໋ ງາມໄດ໋ ລາວທາແປ້ງແຕ່ງໂຕ ຜົມລາວກໍຫວີບາດນີ້. ອໍ ອັນນີ້ມັນຊິເຮັດຫຍັງ ເຮັດຫຍັງກໍບໍ່ໄດ້ ມັນບໍ່ສະຫວ່າງ. ຈັບຫວີກໍບໍ່ໄດ້. ໄດ້ຢູ່ ຫວີກໍຊິຫວີໄດ້ຢູ່ ມັນບໍ່ມີໃຈ ມັນໂຕນີ້. ອໍ ມັນແບບບໍ່ມີໃຈ ບໍ່ມີກຳລັງໃຈ ຊິຢາກເສີມສວຍເສີມງາມແບບນີ້. ໂດຍ ໂດຍ. ອໍ ແຕ່ວ່າ ເຫັນບາດດີນີ້ ບາງທີເຫັນບາດດີນີ້ ເອີ. ໂອ້ຍ ເອີ ເພິ່ນເວົ້າມັນຮ້ອນໄດ໋ ຂໍໂທດຫຼາຍໆເດີ ມັນຮ້ອນ ເພິ່ນຊິ ບໍ່ແມ່ນຖ່າຍຢາກອອກບໍ່ນີ້? ບໍ່ ບໍ່ ບໍ່. ເອົາມາຄືລູກຟີດລູກໜັງແທ້. ມັນຮ້ອນນີ້ເດ້ ມັນຮ້ອນ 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 ບາດແຜແລ້ວມັນທໍລະມານ ແບບວ່າ ທໍລະມານ ມັນລຸກນະ ຄືວ່າຊິມີແຮງ ເອີ ຄິດໃນໃຈແບບນັ້ນ. ເອີ ກໍຄືເກົ່າຫັ້ນນະ ແຕ່ມັນກໍຄືເກົ່າ ຄືເກົ່າ. ແຕ່ວ່າບາດດີ ເພິ່ນວ່າບາດດີຜີຫຸ້ມໜຶ່ງເທີ ແລ້ວກໍໂຕເຮົາຄືຊິສະຫວ່າງ ບາງທີກໍຊິມີໂອກາດວ່າ ກໍຊິກ້ຽງຂຶ້ນກວ່ານີ້ກໍບໍ່ຈັກນະ. ໄປຄິດຫາ ຄົນເຮົາມັນຕ້ອງຢາກເບິ່ງອັນຄັກແດ່ເນາະ ຕານະ. ເອີນະ ເຈົ້າຄິດໄປຫຼາຍອັນຢູ່ ບໍ່ແມ່ນຫຍັງໃດ ເພິ່ນເຮັດເຮືອນໃໝ່ໆໃຫ້ນີ້ນະ ງາມໆແບບນີ້ນະ. ທາງເໜືອກະຊາ ທາງໃຕ້ກະຊາ ເວົ້າຄວາມຈິງໄດ໋ນີ້. ເອີ ບໍ່ນ້ອຍບໍ່ໃຫຍ່ ເຂົາວ່າ ບໍ່ຕ່ຳບໍ່ສູງ ງາມ ເຂົາເຮືອນນະ. ແມ່ໃຫຍ່ໃຈບຸນເພິ່ນສ້າງໃຫ້ ທຳໃຫ້ນະ ເຮົາເປັນວ່ານີ້ ເທື່ອມັນກິນເຂົ້າໄປຮອດລູກ ຂາໄຂ່ຂາຫຍັງແບບໜຶ່ງຕັດ ຫຼືວ່າມັນຊິເປັນຫຼາຍອັນ ຄິດໄປຫຼາຍມາ ແລ້ວໂຍຕາຍປະເຮືອນນີ້ໄດ໋ນີ້ ໄດ໋. ອໍ ເວົ້າຄວາມຈິງໄດ໋ນີ້ ລາວຢ້ານຕາຍປະເຮືອນ. ໂດຍ ໂດຍ ໂດຍ. ບອກຊິເວົ້າຈິງໂລດ. ແບບວ່າບໍ່ໄດ້ໃຫ້ແບບວ່າຢາກໃຫ້ຜູ້ໃຫຍ່ຊ່ອຍຈັ່ງຊັ້ນຈັ່ງຊີ້ບໍ່? ບໍ່. ແລ້ວແຕ່ເພິ່ນບໍ່? ສຸດແລ້ວແຕ່ເພິ່ນຄິດເຫັນເປັນໄປ ຄິດເຫັນອີດູສົງສານເຮົາກໍສຸດແລ້ວແຕ່ເພິ່ນ ຍໍມືນຳເພິ່ນ. ອໍ. ເພາະວ່າເຮົາກໍເປັນ ກໍວ່ານີ້ແຫຼະ ສະພາບການເຮົາກໍເປັນຄົນບໍ່ມີ. ໂດຍ ໂດຍ. ເປັນຄົນອັດຖາ ອັດຖາ ໂດຍ ຄືຄົນບໍ່ມີ ທຸກຄົນທຸກຄົນຍາກແບບນີ້. ໂດຍ. ພໍ່ກໍບໍ່ມີ ແມ່ກໍບໍ່ມີ ເມຍກໍບໍ່ມີ ມີລູກກໍລູກບໍ່ມາ ລູກກໍໄປຢູ່ນຳພໍ່ເຖົ້າແມ່ເຖົ້າກໍດີ. ແລ້ວຢູ່ໂດດດ່ຽວແບບນີ້ກໍຄິດໄປຫຼາຍອັນແລ້ວບາດນີ້ ແຕ່ວ່າຄັນບໍ່ເຫັນເຮົາແມ່ນໃຜຊິປົກປັກຮັກສາ ຢ້ານເຂົາບໍ່ຄືຜູ້ຂ້ານີ້ນະ. ຮ້ອງໄຫ້ແບບນີ້ມັນແບບຄິດຫຼາຍເນາະ ຄົນເຮົາ. ໂດຍ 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 ໂດຍ. ແລ້ວມັນເປັນມາແລ້ວມັນກໍຄິດແຫຼະ ຫຼາຍສິ່ງຫຼາຍຢ່າງ. ຄິດຢ້ານບໍ່ດີໄດ໋. ຄິດຢ້ານບໍ່ດີບໍ່ເຊົາ. ໂດຍ ຢ້ານວ່າ ໂອ້ ກູໄປແລ້ວເຂົາເຮັດເຮືອນໃຫ້ໃໝ່ໆ ໃຜເດ້ຊິມາຢູ່ມາເຊົາບໍ່? ຄິດໃນນີ້ ເວົ້າຄວາມຈິງ ຊິຄິດນີ້ຢ້ານເປັນລ່ອຍ ສົມມຸດວ່າເນາະ. ຢ້ານເປັນປີການ ຢ່າບໍ່ຄິດ. ເຫັນວ່າເປັນລ່ອຍເປັນປີການ ມັນຊິລຸກບໍ່ໄດ້ນີ້. ໂດຍ. ຕ້ອງລ່ອຍແຫຼະໆໂລດ ອັນນີ້ຍ່າງກໍພໍໄດ້ແລ້ວ ບັດນີ້ໂຕນີ້ດີນີ້ ບາງທີກໍຊິຍ່າງຫັນຢູ່ກັບ ມັນຢູ່ສະຫວ່າງແລ້ວກະບໍ່ເຈັບບໍ່ປວດ ຢູ່ສະບາຍແລ້ວກະບໍ່ຮ້ອນບໍ່ຮົນແລ້ວກະຊິມີໂອກາດອາບນ້ຳອາບໃນໄດ້ລະວ່າ ກໍໄດ້. ຄັນວ່າແຜເຮົາຫາຍ ເຮົາເຮັດຫຍັງມັນກະສະບາຍແບບໜຶ່ງເນາະ. ໂດຍ ມັນສະຫວ່າງເດ້ ບໍ່ເຈັບບໍ່ປວດ. ແຕ່ວ່າເລີ ໂອ້ຍ ເຈົ້າກໍຍັງຊິວ່າມີແນວເຈັບຢູ່ເດ້ ທ້ອງລຳໄສ້ເຈົ້ານີ້ຕິ. ກໍຈັ່ງວ່າ ຢ່າວ່າເດ້ວ່າບໍ່ມີ. ກໍ ຕອນນີ້ກໍອີກ ໄວ້ອີກທີຫຼັງເນາະ. ໄວ້ທີຫຼັງວ່າມັນເປັນວ່າໃດນະ. ເຮົາເອົາຕອນນີ້ ເອົາທີລະຢ່າງກ່ອນ. ທີລະຢ່າງກ່ອນນະ. ເພາະວ່າເຈົ້າມີຫຼາຍໂລກແຊກຊ້ອນເຂົ້າມາຫຼາຍ. ແມ່ນແຫຼະ ໂລກບາງຫັ້ນແຮງເຕັກໂລກຫຼາຍອັນເນາະ. ເຈົ້ານະ ກະກິນຢາພື້ນເມືອງ ສັກຢາ ກິນຢາ ເຂົານຳຢາບາງຫັ້ນ. ບາງບາດນີ້ນຳຢາອຳປີນີ້ ກະນາວິຊິນນີ້ກໍສັກ. ນຳເຂົ້າ ນຳເຂົ້າກໍພໍຢຸດພໍແຫ້ງ. ນີ້ລະເປື່ອຍອອກ ເປື່ອຍອອກ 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 ແລ້ວຮ້ອນເຂົ້າ ຮ້ອນເຂົ້າ ຮ້ອນເຂົ້າ ໄປມາຍ່າງກໍຊິບໍ່ໄດ້. ກໍຊິຍ່າງບໍ່ໄດ້ນີ້ ມັນມຶນເດ້ ມຶນຕີນບັດນີ້. ແຕ່ວ່າໂຕນີ້ຮຸບເຂົ້າໄປນີ້ ແຕ່ວ່າຊິບໍ່ມຶນບໍ່ຫຍັງ ເຮົາຢູ່ສະຫວ່າງແລ້ວກະເດ້ງກະຢ່າມັນ ຂາ ແຕ່ວ່າບໍ່ເຈັບບໍ່ປວດ. ກໍພຽງແຕ່ວ່າບໍ່ເຈັບບໍ່ປວດ ມັນປົກກະຕິເນາະ. ໂດຍ. ແບບວ່າບາດແຜແຕ່ທຳມະຊາດ. ໂດຍ ໂດຍ. ມັນຫາຍເປັນທຳມະຊາດ ມັນກໍອາດຊິ ຮ່າງກາຍອາດຊິດີຂຶ້ນກວ່າເກົ່າ. ໂດຍ. ກໍມີ. ໂດຍ. ມັນບໍ່ນີ້ແຫຼະ ມັນຮ້ອນແຮງ ລຸກວ່າຊິຢາກກໍຄືເກົ່າໄດ໋ ແນວນັ້ນໄດ໋. ແຕ່ວ່າດີໃຈຢູ່ ດີໃຈ ເພິ່ນວ່າຮັບປະກັນວ່າບໍ່ເປັນຫຍັງ ເພິ່ນວ່າ ທິດໜຶ່ງ. ແຮງສາທຸນຳ ຄອຍທາງຢູ່ ຄອຍທາງບໍ່ມາຈັກເທື່ອ. ແຕ່ວ່າເຫັນແຕ່ລະເທື່ອຄືວ່າ ຄັນແມ່ນທ່ານໝໍເຂົ້າຫ້ອງນ້ຳກໍເປັນຊົ່ວໂມງ 2 ຊົ່ວໂມງ. ຄືວ່າ ແມ່ນແຫຼະ. ໂອ້ຍ ມັນຊິບໍ່ຢາກຕາຍຢູ່ກ່ອນ. ແບບມັນ ແຮງແນ່ ແບບເບັ່ງອອກບໍ່ໄດ້ບໍ່? ບໍ່ໄດ້ ແລ້ວກິນຢາ. ເຄີຍເອົາຫຍັງມາສວນບໍ່? ສວນກໍສວນແລ້ວບໍ່ອອກ ມີແຕ່ຢາເສົາສີອັນນີ້ກິນແລ້ວມັນສູບອອກ. ມັນດຸດອອກ ກໍມັນກໍຈີ່ອອກ ຂໍອະນຸຍາດນ້ຳຢາລາວນະ. ແທບບໍ່ທັນເລີຍຕິ? ບໍ່ທັນເລີຍແຫຼະ ເຫັນໄດ້ກິນເລີຍນະ. ອັນນີ້ຫັ້ນ ກິນກໍມັນບໍ່ໄດ້ເຈັບໄດ້ປວດ ກໍນັ່ງດົນໄດ້. ຄັນວ່າຂໍອະນຸຍາດນຳ ຄັນເຮົາປວດ ເຮົາກໍນັ່ງດົນບໍ່ໄດ້ແຫຼະ. ນັ່ງເວົ້ານຳບໍ່ໄດ້ ຄັນປວດຫັ້ນນະ. ນີ້ແຫຼະພີ່ນ້ອງເອີຍ ທ່ານໝໍ ຊີວິດທ່ານໝໍ ພີ່ນ້ອງເອີຍ ອາດຈະຍັງມີໂລກຫຼາຍແຊກຊ້ອນ ກໍໃຫ້ກຳລັງໃຈລາວພີ່ນ້ອງເອີຍ. ລາງເທື່ອໄປ ຫຼັງຈາກເພິ່ນໄປຫາໝໍ ເພິ່ນກໍດີໃຈອີກໜ້ອຍໜຶ່ງພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ກໍຖືວ່າມີລອຍຍິ້ມ ແລ້ວກໍມີ ໂດຍ ຄວາມແບບໃນໃຈຄິດວ່າໂຕເອງຊິດີ. ໂດຍ. ອັນແຫຼະພີ່ນ້ອງ ຄົນເຮົາມັນຕ້ອງຄິດແຫຼະເນາະ ໄປຫາເພິ່ນແລ້ວ ໂດຍ ມັນກໍຕ້ອງຄິດວ່າມັນຊິດີ ໂດຍ ຢູ່ແລ້ວ. ເຫັນວ່ານີ້ດີ ຊິນອນພິກຂ້າງນີ້ນີ້ກໍຊິບໍ່ມຶນບໍ່ໄດ້ເດ້ນີ້. ກໍຊິບໍ່ເຈັບບໍ່ປວດກ່ອນນະ ບໍ່ເຈັບບໍ່ປວດ ກໍເລັກໆນ້ອຍໆ ເຮົາກໍມັນຊິຄ່ອຍດີໄປນະ. ອັນນີ້ນີ້ຕາເຫັນບໍ່ນະນີ້ ປາດແດງຈຶ່ງຄຶ່ງ ແລ້ວບໍ່ດີຈັກເທື່ອ. ບັດອັນນັ້ນແດ່ ບັດແຮງຄິດໄປຄິດມາກໍທໍ້ໃຈບໍ່? ທໍ້ແຫຼະ. ທໍ້ໃຈແລ້ວກໍໄຫ້ບາດ. ເວົ້າຄວາມຈິງໂລດ ໄຫ້ ບໍ່ໄດ້ຕົວະ. ໄຫ້ໂລດ ໄຫ້ ບໍ່ໄດ້ໄຫ້ແລ້ວເຮົາທໍ້ໃຈຄິດໄປອັນໃດຫຼາຍຢ່າງ. FC ບາງຄົນເພິ່ນຄອມເມັນມາແບບນີ້ ທ່ານໝໍໃຫ້ຢາກໄດ້ນັ້ນອີກແລ້ວບໍ່? ຢາກໄດ້ນີ້ອີກແລ້ວບໍ່? ອັນຢາກໄດ້ບໍ່ຢາກໄດ້ກະສຸດແລ້ວແຕ່ຊຸມເພິ່ນຄິດເຫັນເປັນໄປ. ບໍ່ໄດ້ຕິໄດ້ທານ ເຮົາໄປໃສບໍ່ໄດ້ ເອົາແຕ່ຜູ້ຄິດອີ່ດູສົງສານເຮົາ ສາທຸ ສິບມືສິບນິ້ວຕົກນຳ ຄືຕາເຫັນນີ້ແລ້ວ. ແຕ່ສຳຄັນໃນນີ້ນະ ຢ້ານແຕ່ບາດນີ້ບໍ່ດີ. ສຳຄັນ ຕອນນີ້ ຕອນນີ້. ຢ້ານບາດນີ້ບໍ່ດີ. ກະຖ້າເບິ່ງວ່າໃຊ້ຢາພຸ້ນແຫຼະ. ໂດຍ. ວ່າຊິດີຫຼືບໍ່ດີກໍມາລຸ້ນນຳກັນ. ໂດຍ. ເພິ່ນຮັບປະກັນວ່າຈັກມື້? ທິດໜຶ່ງ. ທິດໜຶ່ງ. ທິດໜຶ່ງດີ. ແປວ່າຕົກເກັດຫຍັງ? ຍັງວ່າເພິ່ນວ່າທິດໜຶ່ງ ໂຍ ທິດໜຶ່ງກໍດີໃຈນຳແຫຼະເນາະ ເຮົາກໍຢາກດີ ມັນ ກໍຖືວ່າທິດໜຶ່ງນີ້ກໍຖືວ່າບໍ່ດົນປານໃດເດ້. ຫ້າມື້ຫົກມື້ນີ້ແຫຼະ ຫວັງນີ້ແຫຼະ. ຊອມເບິ່ງ ໄປໃສ່ເປື່ອຍອີກ ປະມານເຈັດມື້. ໄປໃສ່ແລ້ວເປື່ອຍເຂົ້າໄປໃນ ໂຍ ຍອມເດ້ນີ້ກໍໄດ້. ເຈົ້າຢ້ານໃສ່ແລ້ວມັນເປື່ອຍ ເພິ່ນນະບໍ່ເປື່ອຍດອກມັ້ງ ເພາະວ່າເພິ່ນເປັນແພດເປັນໝໍຢູ່. ຍັງວ່າແຫຼະ ກໍຕ້ອງເຊື່ອໃຈໝໍແຫຼະວ່າ. ແສບເສຍບໍ່ຢ້ານ ແສບຫຍັງໃຫ້ສຸດແລ້ວແຕ່ເພິ່ນໂລດບາດນີ້ ບໍ່ຢ້ານເຈັບ ບໍ່ຢ້ານປວດ ຄັນເພິ່ນບໍ່ໃສ່ຢາໃຫ້ ມັນຕ້ອງເບິ່ງນະ ເຫັນໃສ່ປາແລງໃນມື້ເຊົ້າຮູ້ໂລດ ວ່າມັນເປັນແນວໃດ. ມັນຊິແຫ້ງບໍ່ ຫຼືວ່ານ້ຳຊິອອກບໍ່ ຫຼືວ່າມັນຊິຫົດເຂົ້າລະ ໂອ້ຍ ມີແຮງແລ້ວບາດ. ບໍ່ຕາຍ. ສຳຄັນນະໂຕນີ້ນີ້ ບາງວັນມັນຮ້ອນນີ້ ຫູດ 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 ມັນຄືບໍ່ໄດ້ນະ ມັນຮ້ອນ ບໍ່ໄດ້ ບໍ່ໄດ້ ຂໍອະນຸຍາດນຳ ໂອ້ ກາງຄືນກໍ 3 ໂມງ ຈັ່ງຍັງບໍ່ຫຼັບ. ນອນ ມື້ໃດລົມພັດວິດໆໆໆ ມາໄຄແດ່ໜ້ອຍໜຶ່ງ. ລົມມີ ເຮົາເປີດໃສ່ພັດ ມັນ ອັນນ່າ ມີລົມນີ້ ເປີດແຜໃສ່ລົມ. ໃສ່ລົມມັນມີແຮງແດ່ໜ້ອຍໜຶ່ງ ລົມພັດມັນເຢັນເດ້ຊະ. ມື້ນັ້ນໃຫ້ລຸງຄຳໄສມາເປົ່າຫວີ ເອົາແພນ້ອຍຫວີ ຫຼັບບໍ່ໄດ້ ງີບໜຶ່ງ ມັນຮ້ອນແຮງ. ວ່າຊິຮ້ອນແຮງຫັ້ນ ກິນຜິດ ກໍວ່າເຂົາວ່າຜິດ ກິນຜິດ ການກິນຜິດ. ນີ້ຢຸດປາແດກຫຍັງກໍບໍ່ໄດ້ກິນ ມັນຊິລຳບາກ. ຢຸດໄວ້ກ່ອນ. ໂດຍ. ໂຕໃດມັນຜິດ. ຕະກີ້ຫັ້ນໝາກເຟືອງນີ້ນະ ບີບໃສ່ເປັນສອງໜ່ວຍເລີຍ ບີບໃຫ້ມັນໝາດອອກ ກະວ່າມັນຕ້ອງດີ ບີບໝາກເຟືອງໃສ່ ບີບໝາກເຟືອງໃສ່ໃບແຜ. ໂດຍ ແຊບເດ້ ຢາກໃຫ້ມັນດີ. ເອົາແລ້ວ. ບີບໃສ່ໄດ້ ຢາກໃຫ້ມັນດີ. ໃຜບອກເຈົ້ານະ? ຮະ? ໃຜບອກເຈົ້າບີບ? ຄົນບອກ ເຖົ້ານັ້ນກໍເວົ້າ ລາວເອົາແກະໂລດ ລາວແກະແລ້ວໃສ່ຢາ ແກະ ບັດນີ້ຂຶ້ນອີກບາດ ມັນແຮງຮ້ອນຕື່ມ ອ້າວ ກັບມາໃສ່ຢາແກ່ນຮາດ ແກ່ນຮາດນີ້ກໍຄືເກົ່າ ໃສ່ຢາແກ່ນຮາດ ບັດນ້ຳແກງບາດ ນ້ຳແກງໜໍ່ໄມ້ ພອກໃສ່ໂລດວ່າ ພອກໃສ່ກໍແຊບ ກໍບໍ່ໄດ້ງ່າຍ ກໍບໍ່ຢາ ອໍ ໄຟໄໝ້ ໄຟໄໝ້ນີ້ເດີ ອ້າຍນ້ອງເອີຍ ຊິເວົ້າສູ່ຟັງ ລອງເບິ່ງໂລດ. ບໍ່ໄດ້ເວົ້າໄຟໄໝ້ນະ ທໍ່ລົດມັນກໍວ່າແລ່ນເບິດມື້ຫັ້ນນະ ລາວເອົາໂຮມ ລາວເອົາບີແຂ້ງນີ້ໄປແປະໄວ້ ໃຫ້ມັນໂພງພຸ້ນໃດ ໃຫ້ມັນໂພງຈັ່ງເອົາອອກນະ ແລ້ວມາປົວບາດນີ້ ຊິເປັນຈັ່ງໃດ ໃຜກໍດີນະ. ຂ້ອຍລະພົບແລ້ວ ເພາະແລ້ວ 5 ເດືອນແປດ ວ່າບໍ່ກວ້າງບໍ່ຫອມ ມັນຈະເປື່ອຍອອກຈັ່ງຊັ້ນ. ພໍແຕ່ຊ່ຳນັ້ນ. ພໍແຕ່ຊ່ຳນັ້ນ ແລ້ວບໍ່ດີບາດ ແລ້ວມັນຮ້ອນ ແລ້ວຂຶ້ນແຮງ ແລ້ວຈະອົດບໍ່ໄດ້ບາດນີ້ ກໍຊິຕາຍອີ່ຫຼີໄດ໋ນີ້ນະ ມັນຮ້ອນແຮງ ມັນຮ້ອນບໍ່ໄດ້ ມັນທົນບໍ່ໄດ້ຮ້ອນ. ແນວນັ້ນເດ້ ມັນຮ້ອນ ມັນທົນບໍ່ໄດ້ ເຮົາລຸກມານີ້ວ່າມັນຊິຢານີ້ ວ່າມັນຊິວະ ມັນກໍບໍ່ວະ ວ່າຊິວະ ມັນບໍ່ວະ ມັນເຮັດຍຶດໆໆໆ ໂຫດ ໂຫດພຸ້ນນະ ວ່າຊິເຊົາເລີຍກໍບໍ່ເຊົາ ບໍ່ເຊົາ. ມັນພໍແຕ່ວ່າ ຄິດໄປແລ້ວ ໂອ້ຍ ມີກຳມີເວນບໍ່ວະ ຄືບໍ່ໄດ້ສ້າງບາບທຳກຳ ແຕ່ພໍ່ແຕ່ແມ່ຫຍັງກໍດີ ບໍ່ໄດ້ມີຫຍັງເຕະຕອງພໍ່ແມ່ອ້າຍນ້ອງກໍບໍ່ໄດ້ເວົ້າ ບໍ່ໄດ້ວ່າ ເພິ່ນວ່າເປັນວ່ານີ້ ເປັນໄຟໄໝ້ແບບນີ້ ປໍ ຕໍ່ໄຟນີ້ ໂທ້ ໄຟເດີ ໄຟນີ້ ກວ່າໝູ່ໝົດ ຮ້ອນ ໄຟນີ້ກວ່າອັນອື່ນ ຂີ້ເຂັບກໍຕອດແລ້ວ ຂີ້ເຂັບກໍຍັງບໍ່ສ່ຳໄຟ ປາດຸກກໍປັກແລ້ວແຕ່ກີ້ ກໍບໍ່ໄດ້ສ່ຳໄຟ ປາດຸກເຮົາເອົາຢາຫຍັງໃສ່ກໍດີ ຂີ້ເຂັບເຮົາເອົາຢາໃສ່ຫຍັງກໍດີ ວ່າໄປ ສັກເກີດສັກຢາກໍດີໄປ ອັນນີ້ບໍ່ ຮ້ອນ ໂອ້ໂຫ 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 ໂອ້ຍ ຍອມ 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 ໄຟ ລອງເບິ່ງເດີ ແກ ຄັນບໍ່ໃຫ້ຮ້ອງຫຼາຍ ເອົາໄຟກອກຢານີ້ຈູດເບິ່ງນະ. ຊັ້ນລະນອນເອົາໄຟຕົກໃສ່ເອິກນີ້ຊິປັດບໍ່ຫຼືບໍ່? ມັນກໍຕ້ອງປັດຕົວເນາະ. ປະໂລດ. ໃຜຊິໄປປະ ເຈັບ ແຕ່ມັນຮ້ອນເນາະ. ແນ່ ນີ້ແຫຼະ ເຈົ້າວ່າຂ້ອຍລະ ໂອ້ຍ ບາງຄົນວ່າ ໂອ້ຍ ເຈົ້າເປັນບາດສ່ຳນີ້ ເອົາຢາແນວໃດກໍດີແລ້ວ ເອົາມານັ້ນແຫຼະ ເອົາມາບາດກາຍ ເອົາມາທາ ກໍຄືເກົ່າ ເພິ່ນອາບນ້ຳອອກຄືເກົ່າ ບໍ່ອາບບໍ່ໄດ້ ບັນຫາເພິ່ນມົນມັດ ມັນຮ້ອນຢູ່ບາດນີ້. ເອົາຖ້ວຍໂກບຕະກີ້ ອາບ ເອົາຖ້ວຍໂກບໄວ້ ກໍຍັງຄືເກົ່າ ຄົບໝົດແລ້ວ. ຍັງພໍແລ້ວເພິ່ນບອກ ຢາຢູ່ນຳເຈົ້າຫັ້ນ ເພິ່ນວ່າ. ເອົາ ເຮັດໄດ້ວ່າຢາ ຢາຢູ່ນຳຂ້ານ້ອຍ ຢາຊິຍາກບໍ່ຢາກ 2 ທິດເນາະ ຂໍອະນຸຍາດນຳ ເວົ້າຈິງແລ້ວເນາະ. ຍ່ຽວ ນ້ຳຍ່ຽວ ຍ່ຽວໃສ່ອີກ. ເອົານ້ຳຍ່ຽວເນາະ ນ້ຳຍ່ຽວ ບໍ່ແມ່ນຍ່ຽວເພິ່ນແລ້ວ ເວົ້າຂໍອະນຸຍາດນຳ ຍ່ຽວເຮົາເອງ ມາແລ້ວຖອກໃສ່ ພໍດີໄດ້ທິດໜຶ່ງ ກໍຄືເກົ່າ ບໍ່ເຊົາເລີຍນີ້. ເຈົ້າບໍ່ເອົາຍ່ຽວຄົນອື່ນ? ຄົນອື່ນແຮງບໍ່ເຊົາ. ວ່າເຈົ້າຮູ້ຈັກໄດ້ໃດຊັ້ນ? ບໍ່ໄດ້ ເພິ່ນວ່າຄົນອື່ນບໍ່ໄດ້ ເອົາຂອງເຈົ້າເອງເນາະ ຢາຂອງເຈົ້າເອງ. ເຮົາກິນສາລະພັດນັ້ນ ບໍ່ໄດ້ແສບໄດ້ຫຍັງເດ້. ໃສ່ມັນຮ້ອນນີ້ບໍ່ຢຸດເລີຍ ກັບເໝືອນໃນນີ້ນັ້ນ ມັນບໍ່ ຂໍອະນຸຍາດ ອັນນີ້ໄດ໋ນີ້ ມັນອັນນີ້ໄດ໋ນີ້ ນີ້ ນີ້ໄດ໋ ວ່າຂໍອະນຸຍາດ ໃຈກາງໂລດ ໃຈກາງໂລດ ເຮັດດິດໆໆໆ ມຶນ ມັນກໍຍ່າງຍາກນະ ຈັກໜ້ອຍກໍຂວິດໂຫແຕກນະ. ບາດນີ້ຂ້ອຍຊິບໍ່ໄປໃສບາດນີ້ນະ. ໃນນີ້ກໍຍັງ ຮອດ ຂະຍຸກ ມັນຄົບຫັ້ນນະ. ມັນຄົບ ມັນພໍດີເຮົາທຳໃຫ້ເຮົາມົນມັດເນາະ. ທຳໃຫ້ມົນມັດ. ມົນມັດແລ້ວມັນບໍ່ຈັກແນວເວົ້າ ບໍ່ຈັກແນວວ່າບາດນີ້ ບໍ່ແມ່ນແນວໃດດອກ. ໂດຍ ໂດຍ ໂດຍ. ຖ້າວ່າມອດຮອດນີ້ໄດ້ແລ້ວ ສາທຸ. ເພິ່ນຢາດີອີ່ຫຼີ ມອດຮອດນີ້ໄດ້ນະ. ໂດຍ ໂດຍ. ມອດຮອດນີ້ໄດ້ແລ້ວ ສາທຸ. ໂອເຄຈ້ະ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍຂໍຈົບຄລິບໄວ້ກ່ອນ ພີ່ນ້ອງເນາະ. ດຽວພົບພໍ້ກັບຄລິບຕໍ່ໄປເດີພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈບ່າວຈ້ອຍແດ່ເດີ ພໍ່ແມ່ພີ່ນ້ອງເບິ່ງຄລິບບ່າວຈ້ອຍແດ່ເນາະ. ຈັ່ງໃດກໍເປັນກຳລັງໃຈໃຫ້. ສະຫວັດດີ ແລະ ສະບາຍດີລຸງໝໍ. ສະບາຍດີ. ໂດຍ.